ສະບາຍດີ FC ໝົດສູ່ຄູ່ສູ່ຄົນ. ມື້ນີ້ບ່າວຊຽນແຕ່ງກິນ ມື້ນີ້ ນີ້ພີ່ນ້ອງເອີຍ ອັນນີ້ຕົ້ມປາດຸກພີ່ນ້ອງ ຊິເຮັດປົ່ນເນາະ ຊິເຮັດປົ່ນປາດຸກມື້ນີ້ກັບມະເຂືອນີ້ພີ່ນ້ອງ. ນີ້ພີ່ນ້ອງ ໃສ່ລົງໄປເລີຍ ໃສ່ປາດຸກກ່ອນພີ່ນ້ອງ ຕົ້ມປາດຸກ ນີ້ພີ່ນ້ອງ ເອົາລົງເລີຍ ນີ້ ເອົາລົງເລີຍປາດຸກ ປາດຸກໂຕດຽວ ແຕ່ວ່າໃຫຍ່ພີ່ນ້ອງ ໃຫຍ່ເລີຍ. ນີ້ພີ່ນ້ອງເອີຍ ແຊບໆ ກິນ. ມື້ນີ້ບ່າວຊຽນຊິເຮັດປົ່ນປາດຸກພີ່ນ້ອງ ປົ່ນປາດຸກໃສ່ມະເຂືອ. ນີ້ພີ່ນ້ອງ ໝາກເຜັດນີ້ຕົ້ມເລີຍພີ່ນ້ອງ ໃສ່ເລີຍ ຕົ້ມເລີຍພີ່ນ້ອງ ຕົ້ມເລີຍໝາກເຜັດເນາະ. ຕົ້ມແຊບໆ ພີ່ນ້ອງ. ພໍແລ້ວ. ນີ້ພີ່ນ້ອງ ຕອນນີ້ກະບ່າວຊຽນຊິງົມກ່ອນພີ່ນ້ອງ ເພື່ອໃຫ້ມັນເດືອດເນາະ ໃຫ້ມັນເດືອດ ມັນສຸກໄວ. ນີ້ ເອົາອັນນີ້ສຸມໄຟກ່ອນພີ່ນ້ອງ. ນີ້ພີ່ນ້ອງ ມັນເດືອດແລ້ວພີ່ນ້ອງ ນີ້ ໂອ້ ນີ້ ໃຫ້ FC ເບິ່ງໃກ້ໆໂລດນີ້ ສູດບ່າວຊຽນ ສູດບ່າວຊຽນເຮັດ. ໂອ້ ແຊບອີ່ຫຼີ ຖືກຄວັນໄຟພີ່ນ້ອງ ສູດບ່າວຊຽນ. ເຮັດປົ່ນປາດຸກມື້ນີ້. ເຮັດປົ່ນປາດຸກໃຫ້ແມ່ໃຫ້ນ້ອງກິນ ໃຫ້ອ້າຍຊິຕຽນກິນພີ່ນ້ອງ ແຊບໆ. ນີ້ພີ່ນ້ອງ ໃສ່ເລີຍມະເຂືອ ໃສ່ເລີຍມະເຂືອເຮົາພີ່ນ້ອງ. ໂອ້ ເຮັດແນວນີ້ ໃສ່ແນວນີ້ ນີ້ ໂອ້ຍ ຍັບໆ ຕົງນັ້ນເລີຍ ຍັບຕົງນັ້ນ ປິດໆ ນີ້ພີ່ນ້ອງ ຕອນນີ້ບ່າວຊຽນໃສ່ມະເຂືອ ສູດບ່າວຊຽນເດີ ມື້ນີ້ເດີ. ປາດຸກອັນໜຶ່ງ. ນີ້ພີ່ນ້ອງ ໃສ່ຫຼາຍໆໂລດ ມະເຂືອນີ້ ຢ້ານອີ່ແມ່ບໍ່ອີ່ມພີ່ນ້ອງ. ໂອ້ ມັນສູງໂພດ ເອົາລົງກ່ອນ. ນີ້ພີ່ນ້ອງ ມັນພົດແລ້ວພີ່ນ້ອງນີ້. ໂອ້ໂຫ ມັນເດືອດແລ້ວພີ່ນ້ອງ. ຍັງບໍ່ທັນໄດ້ສຸກເດີພີ່ນ້ອງນີ້ ຍັງບໍ່ທັນໄດ້ສຸກ ແຕ່ວ່າມັນເດືອດແລ້ວ. ໂອ້ ຄວັນແຮງເລີຍພີ່ນ້ອງ. ນີ້ພີ່ນ້ອງເອີຍ ນີ້ ໂອ້ ພີ່ນ້ອງ ສຸກແລ້ວພີ່ນ້ອງ ສຸກແລ້ວ. ຕອນນີ້ເຮົາມາອັນນັ້ນເລີຍ ປາດຸກ. ໂອ້ ມັນເປື່ອຍແຮງ. ໂອ້ ພີ່ນ້ອງເອີຍ ປາດຸກເປື່ອຍແລ້ວ. ນີ້ກໍເອົາມະເຂືອນີ້ອອກ. ນີ້ສູດບ່າວຊຽນແນວນີ້ເລີຍເນາະ ເດີ FC. ນີ້ພີ່ນ້ອງ ຕອນນີ້ກໍຮອດຂັ້ນຕອນແລ້ວພີ່ນ້ອງ ຮອດຂັ້ນຕອນແລ້ວ. ໂອ້ ພີ່ນ້ອງ ນີ້ ນີ້ ແລ້ວນີ້ຢ້ານ FC ບໍ່ເຫັນເນາະ ຕັ້ງແນວນີ້. ນີ້ ຊີ້ນປາດຸກພີ່ນ້ອງ ເອົາຊີ້ນມານີ້ ຕຳໃສ່ຄົກພີ່ນ້ອງ ນີ້ ແຈ່ວປົ່ນ ນີ້ ຊີ້ນລ້ວນໆໂລດນີ້ ຊີ້ນປາດຸກ. ເຮັດແຈ່ວປົ່ນເດີພີ່ນ້ອງ ແຈ່ວປົ່ນປາດຸກ ໃສ່ມະເຂືອ ມະເຂືອຕົ້ມແລ້ວພີ່ນ້ອງ ປາດຸກກໍຕົ້ມແລ້ວ. ລອງແນວນີ້ເລີຍ. ແຊບໆໂລດ ໃຫ້ອີ່ແມ່ຕຳພີ່ນ້ອງ ເຮັດສູດອີ່ແມ່ມື້ນີ້ພີ່ນ້ອງ. ໂອ້ ພີ່ນ້ອງ ສຸກມາລຽບຮ້ອຍແລ້ວພີ່ນ້ອງ. ຕັ້ງ ໂອ້ ອ້ ຊີ້ນໃຫຍ່ຂະໜາດ. ນີ້ພີ່ນ້ອງ ໝົດແລ້ວ ຊີ້ນ ກໍໃສ່ມະເຂືອອີກພີ່ນ້ອງ. ໃສ່ມະເຂືອ ເຕັມ ຢ່າຕະ ຕະເບີ ໄລ່ ຕ້ອງລະວັງ ພໍດີເລີຍ. ໃຫ້ກລອກຫົກນີ້ ກວ້າງ ປາບລາຍ ນະ ໂອ້ ພີ່ນ້ອງເອີຍ ເຕັມຄົກເລີຍພີ່ນ້ອງ ອີ່ແມ່ຈັດມື້ນີ້. ນີ້ ປາກ້ອນໂຕນີ້ ນີ້ ບ່າວຊຽນຕຳ ນີ້ພີ່ນ້ອງ ເຕັມຄົກເລີຍນີ້ ເຫັນບໍ່ ເຫັນບໍ່ FC ເອົາຢູ່ ໄກ ເຈົ້າເຮັດຄລິບ ໄປເຈີອີກຫຼາຍ. ເອົາ ຈົບຄລິບ ໂອ້ຍ ຈົບຄລິບແລ້ວ. ເອົາ ຄລິບນີ້ກໍບໍ່ມີຫຍັງຫຼາຍ FC ຝາກກົດໄລ້ ກົດແຊ ກົດ Subscribe ເພື່ອເປັນກຳລັງໃຈບ່າວຊຽນ ແລະ ອີ່ແມ່ພີ່ນ້ອງ. ເອົາ ຄລິບນີ້ຂໍຂອບຄຸນ FC ທາງປະເທດໄທ ແລະ ຂອບໃຈ FC ທາງປະເທດລາວ ແລະ ທຸກໆປະເທດທີ່ເຂົ້າມາຮັບຊົມ ກະຂໍຂອບຄຸນ ຂໍຂອບໃຈຫຼາຍໆ. ເອົາ ຄລິບນີ້ຂໍຄຳວ່າ ບາຍບາຍ.